ເກັບເຕັນແຕ່ເຊົ້າເນາະ ອອກແຕ່ເຊົ້າ ເຕັນແຕ່ເຊົ້າ ເຕັນແຕ່ເຊົ້າ. ນີ້ອີ່ຫຍັງນີ້ນະ ທ່ານີ້ ເກັບເຂົ້າເກັບຂອງແຕ່ເຊົ້າເນາະ ຍາທ່ານີ້. ສະຖານທີ່ໂຮງຮຽນອິນເດຍ ຖືວ່າໂຮງຮຽນນີ້ຫຼູດີ ອາຈານສຸກ ໂອ້ ບໍ່ແມ່ນເດ້ ໂອ້ ແມ່ນອາຈານສຸກເນາະ ເກັ່ງເລີຍ. ກຳລັງເກັບເຂົ້າເກັບຂອງແຕ່ເຊົ້າ ເພາະວ່າທາງໂຮງຮຽນເຂົາມີເສັງ ບໍ່ຢາກລົບກວນເຂົາ ບໍ່ຢາກລົບກວນການສຶກສາເຂົາ. ລ້າງບາດ ລ້າງບາດ ເພາະວ່າມື້ນີ້ກະເປັນມື້ທີ່ 7 ເດືອນຢູ່ໃນປະເທດອິນເດຍ ເປັນມື້ສຸດທ້າຍ. ມື້ອື່ນກໍແມ່ນໄດ້ຂ້າມດ່ານເນປານ ມື້ອື່ນຂ້າມເນປານ ໄປຍ່າງເນປານປະມານ 2 ມື້ເນາະ. ກະລຸມພິນີວັນ ໃກ້ຊິສິ້ນສຸດການເດີນແລ້ວເນາະ. ໄກ 15 ໂລ ທາງເລີດ 19. ພໍ່ເພິ່ນຖອດດອກໄມ້ ທຸລັກທຸເລຫັ້ນ. ເງິນ ໂຮງຮຽນອິນເດຍ ຈະປະມານນີ້ ໂຮງຮຽນອິນເດຍ. ທີ່ເກັບເຕັນຂອງ ລົດນີ້ ເຄື່ອງຫຼາຍ. ຮະ? ອັນໃດ? ເຄື່ອງຫຼາຍບໍ່? ເອີ ທັງຫຼາຍທັງໜັກຫັ້ນລະ. ມັນກໍນ້ອຍກັນ ນັກເຕັ້ນນີ້ ນັກເຕັ້ນນີ້ນະ. ແປວ່າຢູ່ພາກກາງວ່າ ກໍຢູ່ພາກເໜືອວ່າໜັກ ມາເຈີອິນເດຍແຮ່ງໜັກກວ່າເກົ່າເນາະ. ໂອ້ ຄັນຜູ້ໃດແບກໜັກແຕ່ຢູ່ໄທ ຢູ່ພາກກາງໄດ້ມານີ້ສະບາຍເລີຍເນາະ. ແຕ່ວ່າຮ່າງກາຍມັນກໍເບິດແຮງຄືກັນເດ້. ມັນໄປ ໃຈເຮົາສູ້ຢູ່ ແຕ່ວ່າຮ່າງກາຍເຮົາມັນຢາກໄປ ບໍ່ຢາກໄປ. ກາຍເຮົາມັນກໍໜັກຄືກັນ. ເລື່ອງຂອງງານຄູນສາມ.